ນັ່ງໄປນັ່ງມາພີ່ນ້ອງ ເຫັນບໍ່ກະຮອກພີ່ນ້ອງ? ກະຮອກນີ້ມັນຈະເຂົ້າຍາມໜາວລະ ມັນຊອກຢູ່ຊອກກິນ ມັນໄປຊອກໝາກກໍ ແຖວບ້ານເຮົາເອີ້ນໝາກກໍ. ຫຼັງຈາກມັນໄດ້ໝາກກໍແລ້ວ ມັນກໍຈະໄປຂ້າໄປ ແລ້ວໄປຂຸດຂຸມໄວ້ ເຊື່ອງໄວ້ຂີ້ດິນວ່າກະແມ່ນ. ແຕ່ລະປີມັນເຮັດແນວນັ້ນເດີພີ່ນ້ອງເດີ. ອັນນັ້ນແມ່ນແທ້ເດ້. ສັດຢູ່ໃນອາເມລິການີ້ຫຼາຍພີ່ນ້ອງເອີຍ ມັນຫຼາຍ. ນົກໜູປູຈີກໍ ໂອ້ຍ ບໍ່ອຶດບໍ່ຢາກ ເພາະວ່າເຂົາຫັ້ນບໍ່ຂ້າບໍ່ຟັນມັນ. ນັບຕັ້ງແຕ່ກະຕ່າຍກະເຕີຍຫຼາຍ. ອັນນີ້ສາຍພີ່ນ້ອງເບິ່ງຊື່ໆ ນັ່ງຫຼິ້ນຢູ່ນອກບຶດດຽວກໍເລີຍກະຕ່າຍເຂົ້າມາ ບໍ່ແມ່ນ ກະຮອກເຂົ້າມາ ກໍເລີຍມາໃຫ້ພີ່ນ້ອງເບິ່ງນຳກັນ. ຫາກໍອອກລາຍການແລ້ວພີ່ນ້ອງ ຫາກໍເວົ້າຖາມສະບາຍດີນຳພີ່ນ້ອງ ບໍ່ແມ່ນລາຍການດອກ ເລື່ອງເຫັນຄົນລົມຄົມຄົນຕາຍເນາະ. ຕາມບູຮານຢູ່ໃນອາເມລິກາເຂົາວ່າ ຖ້າຫາກວ່າເຫັນໂຕກະຮອກນີ້ຄາບໝາກໄມ້ ຫຼືວ່າອາຫານຂອງມັນຝັງຂີ້ດິນ ສະແດງວ່າເດືອນ 9 ເດືອນ 10 ຫັ້ນນະ ຖ້າຫາກວ່າເຫັນກະຮອກເຄື່ອນໄຫວຫຼາຍ ຕາຍຢູ່ຖະໜົນຫົນທາງຫຼາຍວ່າຊັ້ນຊະ ສະແດງວ່າປີຕໍ່ໄປ ຫຼືວ່າປີຊິມານີ້ ລະດູຊິມານີ້ ລະດູໜາວ ສະໂນຊິຕົກ ມັນຊິໜາວ. ເພິ່ນວ່າສັດໃຫ້ມັນຮູ້ວ່າຊັ້ນ ມັນຊິຮູ້ວ່າສະໂນຊິຕົກຫຼາຍ ມັນກໍເລີຍຊອກຂອງອາຫານໄວ້ ເຊື່ອງໄວ້. ອັນນີ້ຕາມຂ້າພະເຈົ້າຕິດຕາມມາກໍຄືໆຢູ່ເດ້. ປີໃດເຫັນກະຮອກຕາຍຢູ່ນຳຖະໜົນຫົນທາງ ໂອ້ ຫຼາຍ. ລະປີນັ້ນລະແມ່ນຫຼາຍແທ້ ສະໂນຫຼາຍ. ອັນນີ້ເວົ້າດ້ວຍຢູ່ໃນລັດຂອງຂ້າພະເຈົ້າເດີພີ່ນ້ອງເດີ. ປີນີ້ກໍເຫັນຫຼາຍຢູ່ປີນີ້. ຖ້າຫາກວ່າທຳມະດາກໍແມ່ນປີນີ້ສະໂນຊິຕົກຫຼາຍ ສະແດງວ່າປີນີ້ມັນຊິໜາວຫຼາຍວ່າຊັ້ນຊະ. ອັນນີ້ກໍຄວາມປາກຄວາມເວົ້າເນາະພີ່ນ້ອງເນາະ ແມ່ນບໍ່ແມ່ນກໍຟັງກັນໄປ. ມື້ເຊົ້ານີ້ກໍເຫັນໝູນົກຫຼາຍໆ ບໍ່ໄດ້ສາຍ ກະຕ່າຍກໍເຫັນ ຢູ່ໃນບ້ານນີ້ພີ່ນ້ອງເດ້ ຢູ່ໃນຕົວເມືອງເດ້ ອັນເວົ້ານີ້ເດ້ ບໍ່ໄດ້ອອກໄປນອກ ໄປທົ່ງໄປຫຍັງເດ້ ເພາະວ່າໂຕສັດໃຫ້ມັນຫຼາຍ ໂຕກວາງໂຕຫຍັງຄືກັນ. ວ່າຕັ້ງແຕ່ອອກນອກບ້ານກໍແມ່ນເຫັນໂລດ ໄປມາຄ່ຳຄືນໄດ້ລະວັງ ຂີ່ລົດຂີ່ລາງ ຢ້ານຕຳໝູກວາງໝູຫຍັງ. ປະຫວັດສາດຂອງຕົນເອງ ຂອງຂ້າພະເຈົ້ານີ້ລະ ມາອາເມລິກາທຳອິດແຕ່ພຸ້ນ 1980 ພຸ້ນ ຕອນນັ້ນກໍກຳລັງ 10 ປາຍປີເນາະ 18 19 ປີ. ສອງນ້ອງອ້າຍກໍບໍ່ເຮັດຫຍັງ ໄປຊອກຫຍັງນົກ ເອົາເຫັດກະທຸນນີ້ລະ ໄປຫາເຫັນກະທຸນ ໂທ້ ພີ່ນ້ອງເອີຍ ໂຕນົກໄດ້ມື້ລະພົກລະຫໍ່ ຈົນວ່າມາຢູ່ດົນ ຈັກວ່ານົກ ຈັກວ່າກະຮອກ ຈັກວ່າໂຕເຫງັນ ຈັກວ່າໂຕກະຕ່າຍ. 2-3 ປີມາກໍພາກັນໄປຊື້ປືນ ຊອກລ່າສັດ. ແຕ່ວ່າດຽວນີ້ເຊົາລະ ເພາະວ່າຫຼາຍປີລະ ເຊົາລະ ໄດ້ 20 ປີ 20 ປາຍປີລະ ເພາະວ່າເຮົາມາຢູ່ນຳມັນ ເຮົາມາເຫັນມັນ ແລ້ວກໍຄິດອອກ ຄິດໄດ້ວ່າ ໂອ້ ສັດນີ້ເຂົາກໍມີຄອບມີຄົວ ເຂົາກໍມີຄວາມຮູ້ສຶກຄືກັນກັບພວກເຮົານີ້ ແລະ ຖ້າພວກເຮົາຢາກກິນຫຍັງ ຢູ່ໃນຕະຫຼາດເຂົາກໍຂາຍ ເຮົາບໍ່ຈຳເປັນຊິໄປເລາະເຂັນເລາະຂ້າ ກໍເລີຍເຊົາຊື່ໆ. ອັນນີ້ຄວາມຈິງເດີພີ່ນ້ອງເດີ ປາກເວົ້ານຳກັນຊື່ໆດອກ ໃຫ້ກັນຟັງຊື່ໆ. ແຕ່ສະໄໝມາອາເມລິກາມາເວົ້າ ບໍ່ເວົ້າແລ້ວເນາະ ຄົນລາວມາໃໝ່ ເຫັນສັດຫຍັງກໍຂ້າລູກດຽວ ອາຫານລູກດຽວ. ຄັນໄປຕຶກເບັດວ່າຊັ້ນກໍ ເຂົາໃຫ້ 20 30 ໂຕ ຄົນລາວມາເປັນເຮືອ ພິລຶກພີ່ນ້ອງ ພວກເຮົານີ້ກໍໄດ້ ຍ້ອນຄວາມບໍ່ເຂົ້າໃຈ ຄືພີ່ນ້ອງຢູ່ລາວປັດຈຸບັນນີ້ລະ ເພິ່ນບໍ່ເຂົ້າໃຈ. ຄັນຍາມປາຂຶ້ນຫ້ວຍໄປເອົາມາໝົດ ປີໜ້າມັນກັນຫ້ວຍລົງ ຫ້ວຍລົງ ຫ້ວຍລະບໍ່ ໄປເອົາໄຂ່ມັນອອກ ໄປຂ້າໂຕແມ່ມັນໝົດລະ. ບໍ່ໄດ້ຕິດອກພີ່ນ້ອງ ຍ້ອນວ່າເຮົາບໍ່ເຂົ້າໃຈ. ບໍ່ເຂົ້າໃຈການເປັນຢູ່ຂອງທຳມະຊາດ ແລະ ພວກເຮົານີ້ບໍ່ຄິດເຖິງອະນາຄົດ. ຄົນລາວບໍ່ໄດ້ຄິດເດ້ ການຢູ່ການກິນອະນາຄົດ ໂອ້ ບໍ່ຄິດ. ຂ້າພະເຈົ້າຕອນຍັງນ້ອຍຢູ່ບ້ານປະເທດລາວຄືກັນ ໄປການກົບ ຫາປາ ກົບກໍກົບຍາມມາໄຂ່ ໄປຂ້າແມ່ມັນແລ້ວ ໂຕໃດລັກໄຂ່ໄປ ໂຕຮວກມາກິນແລ້ວ ມັນກໍໝົດພີ່ນ້ອງ. ນົກໜູປູຈີຄືກັນ ຍາມເຮັດໄຮ່ເຮັດນາ ຍາມເດືອນ 6 ເດືອນ 7 ຫັ້ນ ສະແດງວ່າຍາມນັ້ນແມ່ນນົກ ຍາມນົກໄຂ່ ໄປຂ້າແມ່ມັນລະ ປືນຍິງມາປີ້ງກິນ ມາເອາະ ມາລາມ. ຍ້ອນຫຍັງ? ຍ້ອນຂ້າພະເຈົ້າກໍບໍ່ເຂົ້າໃຈ ບໍ່ຮູ້ ຄວາມຮູ້ເທົ່າບໍ່ເຖິງການ. ທຳມະດາຍາມນົກໄຂ່ກໍບໍ່ຂ້າມັນ ໃຫ້ມັນໄຂ່ເກີດແມ່ແຜ່ລູກສາກ່ອນ. ຍາມປາໄຂ່ ປາຂຶ້ນຫ້ວຍກໍບໍ່ໄປເອົາມັນ ໃຫ້ມັນໄຂ່ອອກ ເພື່ອອະນາຄົດພີ່ນ້ອງ ເພື່ອອະນາຄົດ. ເຮັດໄປເຮັດມາເຫັນບໍ່ ປະເທດລາວເຮົາມັນກໍອຶດຢາກ ໄປໃສກໍໄປບໍ່ໄດ້. ສັດຫຍັງກໍບໍ່ມີແລ້ວ. ກໍຈັ່ງວ່າປັດຈຸບັນນີ້ ໂອ້ ມາເຂົ້າໃຈ ຄັນໄປຕຶກເບັດກໍພໍຢູ່ພໍກິນ. ຕອນມາໃໝ່ຫັ້ນ ວ່າຊິໄປຕຶກ ວ່າຊິມີໂຕກິນ ເຫຼືອກິນກໍເຮັດປາແດກ ເຫຼືອປາແດກເຮັດປາແຫ້ງ ເຫຼືອປາແຫ້ງກໍໄປໃຫ້ໝູ. ເຮັດໄປເຮັດມາຕຶກມາເທື່ອລະເທື່ອລະລົດ ບໍ່ແມ່ນຄຸຍເດີພີ່ນ້ອງເດີ. ໂຕປາກົດສ່ຳແຂ້ງສ່ຳຂາ 60 70 ໂຕລາງເທື່ອ ບາງເທື່ອຈົນວ່າໄດ້ເອົາລົດສອງຖ້ຽວ. ເຮັດໄປເຮັດມາແຖວບ້ານຂ້າພະເຈົ້າປາກົດກໍຢາກດັບ ໂຕປາ ເຂົາກໍມາ ລັດຖະບານຈົນໄດ້ປະກາດຂຶ້ນ ເຮັດກົດໝາຍຂຶ້ນ ໃຫ້ເອົາເທົ່ານັ້ນໂຕເທົ່ານີ້ໂຕ. ຍ້ອນຫຍັງ? ຍ້ອນພວກເຮົາເອງ ຍ້ອນເຮົານີ້ລະ ພວກເຮົານີ້ລະ ມະນຸດນີ້ລະ ຂ້າຫຼາຍໂພດ ບໍ່ຄິດອະນາຄົດ. ກໍຈັ່ງວ່າປັດຈຸບັນນີ້ກໍເລີຍເຫັນຮອກ ເຫັນກະຕ່າຍ ເຫັນເງັນ ເຫັນກວາງ ເຫັນຫຍັງກໍບໍ່ໄດ້ໄປຊອກມາຢູ່ມາກິນລະພີ່ນ້ອງ ເພາະວ່າຢູ່ຕະຫຼາດຕະຫຼີມັນກໍມີຫັ້ນນະ. ປູປານານາໄປຕຶກເບັດໄປ ໄປຕຶກເບັດທະເລໄປ ໄປພໍຢູ່ພໍກິນແລ້ວກໍມາ. ແລ້ວກໍເຮົາເຂົ້າໃຈເດ້ ຄັນເອົາມັນຫຼາຍຊີ້ ມັນກໍດັບໃນອະນາຄົດ ເຊັ່ນລູກເຊັ່ນຫຼານເຮົາກໍບໍ່ມີແລ້ວບໍ ມາຢູ່ມາກິນນະ. ອັນນີ້ກໍເປັນຄວາມບົດຮຽນຕົວໜຶ່ງເດ້ ໃຫ້ຄົນລາວເຮົາໄດ້ນີ້ເດ້ ໂດຍສະເພາະພີ່ນ້ອງຢູ່ໃນປະເທດພຸ້ນລະ ເປັນບົດຮຽນເດີພີ່ນ້ອງເດີ. ຖ້າເຮັດໄດ້ຫັ້ນນະ ຍາມກົບຮ້ອງຊີ້ເຮົາກໍບໍ່ໄປເອົາ ປ່ອຍໃຫ້ມັນໄຂ່ມັນຫຍັງ ໂຕຮວກ ເຮົາກໍບໍ່ໄປຂ້າມັນ ໃຫ້ມັນເປັນໂຕຂຽດ ແລ້ວກໍເປັນໂຕກົບ ເຮົາກໍຢູ່ທາງກິນ ກິນກໍໄດ້ກິນໂຕໃຫຍ່. ມັນເປັນແນວນັ້ນພີ່ນ້ອງ. ຄັນວ່າເອົາໜໍ່ໄມ້ຈົນວ່າດັບ ເອົາມາເຮັດ ເອົາມາກິນ ເຫຼືອກິນແລ້ວເຮັດໜໍ່ສົ້ມ ເຫຼືອໜໍ່ສົ້ມແລ້ວໄປຂາຍ ໃຫຍ່ບໍ່ທັນພີ່ນ້ອງ. ຄົນເຮົາລະເກີດມານຳມື້. ອັນນີ້ແມ່ນຄວາມຮູ້ຮອບຕົວເດີພີ່ນ້ອງເດີ ສຳຄັນເດ້ ສຳຄັນທີ່ສຸດ ການຢູ່ການກິນ ພວກເຮົາຕ້ອງໄດ້ລະມັດລະວັງ ຮ່ຳຮຽນໄວ້ ມີສະຕິປັນຍາ. ບໍ່ແມ່ນວ່າເຮັດໝົດ ບໍ່ແມ່ນວ່າເຮັດສອງສາມຄົນເດ້ ເຮັດໝົດທຸກຄົນໃນທົ່ວປະເທດເດ້ ເຂົ້າໃຈກັນເຮັດ. ຍາມປາຂຶ້ນຫ້ວຍບໍ່ໄປເອົາ ຍາມກົບອໍບໍ່ໄປເອົາ. ຖ້າຫາກວ່າໄປເອົາປາ ຢ່າສູ່ເອົາຫຼາຍໆ ປ່ອຍໃຫ້ມັນອັນນັ້ນເດ້ ໄວ້ເກີດແມ່ແຜ່ລູກເດ້. ມີບາງຈຳພວກກໍເອົາລະເບີດໄປຈູດເອົາ. ອັນນີ້ ໂອ້ ອັນຕະລາຍຫຼາຍພີ່ນ້ອງ. ສ່ວນຫຼາຍເພິ່ນກໍບໍ່ເຮັດດອກ ປະເທດໃດກໍບໍ່ໄດ້ ແຕ່ວ່າຍົກມາໃຫ້ຟັງຊື່ໆ. ອັນນີ້ແມ່ນຄວາມຮູ້ຮອບຕົວເດີພີ່ນ້ອງເດີ. ອ້າວ ເວົ້າກັນສ່ຳນີ້ເນາະພີ່ນ້ອງເນາະ ຄວາມຮູ້ ຄວາມສາມາດ ຄວາມສະຫຼາດ ໄດ້ໜ້ອຍໜຶ່ງກໍລົມກັນເນາະພີ່ນ້ອງເນາະ. ຂໍຂອບອົກຂອບໃຈຫຼາຍໆເດີ.